ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ຕິດຕາມເຂົ້າສູ່ຊ່ອງບ່າວຄິດເຂົ້າປ່າຄືເກົ່າທຸກຄົນ. ຕອນນີ້ຈະໃຊ້ຊີວິດໃນປ່າອີກຄັ້ງໜຶ່ງ ຫຼືວ່າຈະໄປນອນທີ່ພັກເກົ່າ ຫຼືວ່າໃຊ້ຊີວິດໃນຄືນນີ້ຢູ່ທີ່ພັກເກົ່າຢູ່ເທິງແຫຼະທຸກຄົນ. ຕອນນີ້ຈະໄປໃນປ່າເລິກຜູ້ດຽວໄດ໋ ຫຼືວ່າໄປຫາກິນ ຫຼືວ່າເຫຍື່ອຂຽດອີ່ຫຍັງຕ່າງໆຫຼາຍຢ່າງເລີຍທຸກຄົນ. ໂອເຄທຸກຄົນ ຕິດຕາມໄປນຳກັນເລີຍ. ນີ້ທຸກຄົນ ຈະເດີນໄປຂ້າງປ່າເລິກຕອນນີ້ມານີ້ ເບິ່ງນີ້ຕົ້ນໄມ້ ມີແຕ່ຕົ້ນໄມ້ສູງໆໃຫຍ່ໆ ປະມານນີ້ເລີຍ. ແນວນັ້ນແຫຼະທຸກຄົນ ໃຊ້ຊີວິດໃນປ່າ ມີຄວາມສຸກຫຼາຍເນາະ ໄດ້ເຫັນ ຫຼືວ່ານົກ ຫຼືວ່າອີ່ຫຍັງ ຫຼືໄດ້ຍິນສຽງນົກ ສຽງກະຮອກ ສຽງຈັກກະຈັ່ນ ຫຼາຍໆສຽງໃນປ່າ. ໄປນອນທີ່ພັກເກົ່າ ຫຼືວ່າໄປນອນຖ້ຳ ຫຼືວ່ານອນຖ້ຳເດ້ ຫຼືວ່ານອນທີ່ພັກເກົ່າຂອງເຮົາ. ເອົາ ທຸກຄົນ ໄປນຳກັນ ເອົາ ໄປເລີຍທຸກຄົນ. ຕອນນີ້ກະມືດໆ ບໍ່ໄດ້ແຈ້ງປານໃດເລີຍ. ຝົນຕົກເດ້ ຕອນນີ້ຊ່ວງລະດູຝົນ ຕອນນີ້ຊ່ວງລະດູຝົນ ຍາມເດືອນ 8 ເດືອນ 9 ນີ້ ໂອ້ ຝົນຕົກໜັກເດ້ ຍາມເດືອນ 8 ເດືອນ 9 ນີ້. ອັນນີ້ຕອນນີ້ໃຊ້ຊີວິດຜູ້ດຽວໃນປ່າເລິກທຸກຄົນ. ຫຼືໄປຫາຖ້ຳ ຫຼືວ່ານອນທີ່ພັກເກົ່າຄືນນີ້ ແນວໃດກໍຕາມ ຫຼືວ່າຝົນຕົກໜັກກະເຮົານອນ ຫຼືວ່າຫາຖ້ຳ ຫຼືວ່າຝົນຕົກບໍ່ໜັກກະນອນທີ່ພັກເກົ່າ. ໂອ້ ອັນນີ້ປ່າ ມີຕົ້ນໄມ້ແກ່ ຫຼືວ່າຕົ້ນໄມ້ອັນໃຫຍ່ໆປະມານນີ້ເລີຍ. ອັນນີ້ກໍຫ້ວຍ ຫ້ວຍໂຕນີ້ບໍ່ມີນ້ຳທຸກຄົນ ບໍ່ມີນ້ຳກະ ຢູ່ລຸ່ມກະມີນ້ຳເດ້ ຢູ່ເທິງກະບໍ່ມີ. ໄປທາງໃດວະ? ເຄທຸກຄົນ ຕອນນີ້ມາຮອດຈອດເຖິງທີ່ບ່ອນທີ່ພັກຂອງເຮົາທຸກຄົນ ທີ່ພັກເກົ່າ ອັນນີ້ເລີຍທຸກຄົນ ທີ່ພັກຂອງເກົ່າຂອງເຮົາ ຫຼືວ່າເຮົາຈະເຮັດອີກຫຼັງຄາ ຫຼືວ່າແປງອີກຫຼັງຄານະ ຫຼືວ່າຢ້ານຕອນນີ້ກະຝົນຈັ່ງຈະຕົກເດ້ ເບິ່ງອັນນີ້ ບໍ່ໄດ້ແຈ້ງເລີຍ ຝົນຈະກຳລັງຢາກຕົກແລ້ວ. ໂຕນີ້ແພຢາງຂອງເຮົາ ຫຼືວ່າເຮັດອີກຫຼັງຄາເນາະ. ໂອເຄທຸກຄົນ ມາເບິ່ງທີ່ເຮົາເຮັດຫຼັງຄາ ຫຼືວ່າແບບໃດ ຫຼືວ່າພີ່ນ້ອງທຸກຄົນຕິດຕາມໃຫ້ມັນຈົບຄືນນີ້ເນາະ ຫຼືວ່າແບບໃດ ຝົນຈະຕົກຫຼືວ່າບໍ່ ກະພີ່ນ້ອງຕິດຕາມໃຫ້ມັນຈົບເລີຍ. ໂອເຄ ຕິດຕາມທີ່ເຮົາເຮັດຫຼັງຄາ. ໂອເຄທຸກຄົນ ຕອນນີ້ເປັນທີ່ເຮົາແປງທີ່ພັກເກົ່າຂອງເຮົາກໍເປັນທີ່ລຽບຮ້ອຍເນາະ. ອັນນີ້ເຮົານອນຢູ່ນີ້ເລີຍທຸກຄົນ. ໂອ້ໂຫ ໂຕນີ້ສັກໜ້ອຍກໍຊິດັງໄຟ ຫຼືວ່າເຮັດກິນເນາະທຸກຄົນ. ເບິ່ງພຸ້ນທຸກຄົນ ຢູ່ແຖວບ້ານພຸ້ນ ຝົນ ຝົນກຳລັງມາເດ້ ຢາກຮອດຢູ່ນີ້ພຸ້ນ ແຖວບ້ານເຮົາພຸ້ນທຸກຄົນ. ຝົນກຳລັງມາເດ້. ໂອເຄທຸກຄົນ ມາເບິ່ງໃນການວິທີເຮັດອາຫານການກິນເນາະ. ໂອເຄທຸກຄົນ ຕອນນີ້ຫຼືວ່າສ້າງທີ່ພັກ ຫຼືວ່າເຮັດອາຫານ ຫຼືວ່າກິນເຂົ້າເປັນທີ່ລຽບຮ້ອຍເນາະທຸກຄົນ. ຕອນນີ້ກໍຢາກຄ່ຳຢາກມືດເດ້ ຫຼືວ່ານອນຢູ່ທີ່ພັກເກົ່າຂອງເຮົາໂຕນີ້ ເທິງບົນພູເຂົາເນາະ. ຫຼືວ່າພີ່ນ້ອງທຸກຄົນຕິດຕາມໃຫ້ມັນຈົບຄືນນີ້ເນາະ ຫຼືວ່າເປັນແບບໃດຢູ່ ຫຼືວ່າເປັນແບບໃດໃນຄືນນີ້ເນາະທຸກຄົນ. ນີ້ເລີຍທຸກຄົນ ໃຊ້ຊີວິດຢູ່ເທິງບົນພູເຂົາເນາະ ໃຊ້ຊີວິດຜູ້ດຽວເດ້ທຸກຄົນ. ໂອ້ໂຫ ບໍ່ມີຫຍັງເລີຍກິນ ມີແຕ່ກິນເຂົ້າກັບແຈ່ວເນາະທຸກຄົນ. ນີ້ ໂອເຄທຸກຄົນ ຕິດຕາມທີ່ເຮົານອນ ຫຼືວ່າແບບໃດ ຫຼືວ່າມື້ອື່ນເຊົ້າເນາະ. ໂອເຄທຸກຄົນ ນອນມື້ຄືນນີ້ບໍ່ມີບັນຫາຫຍັງເລີຍເນາະ ນອນຫຼັບສະບາຍອີ່ຫຼີ. ຕອນນີ້ກໍຕອນຍາມເຊົ້າໆແລ້ວພີ່ນ້ອງ ຕື່ນແຕ່ເຊົ້າແລ້ວ ຫຼືວ່າເຮົານອນຈາກບົນໜ້າຜາ ຫຼືວ່າໄດ້ເຫັນວ່າທຳມະຊາດເນາະ ຫຼືວ່າຫຼາຍໆຢ່າງເນາະ ຫຼືວ່າເຫັນນ້ຳໝອກອອກຈາກໜ້າຜາເນາະທຸກຄົນ. ອັນນີ້ທຸກຄົນເບິ່ງເລີຍນີ້ ນ້ຳໝອກກໍເຕັມເລີຍໂຕນີ້ ພຸ້ນ ເຕັມເລີຍນ້ຳໝອກ. ອັນນີ້ນ້ຳໝອກອອກຈາກໜ້າຜາ. ນີ້ຕົ້ນໄມ້ໂຕໃຫຍ່ໆໂຕນີ້ເລີຍ. ໂອ້ ນ້ຳໝອກ. ໂອເຄທຸກຄົນ ພີ່ນ້ອງຢ່າລືມກົດໄລ ກົດແຊ ກົດຕິດຕາມເນາະ ຈະມີກຳລັງໃຈເຮັດ EP ຕໍ່ ເຈີກັນອີກ EP ຕໍ່ໄປເນາະ. EP ນີ້ກໍຂໍພຽງຈົບສ່ຳນີ້ ບາຍບາຍທຸກຄົນ ເຈີກັນອີກ EP ຕໍ່ໄປ.